ຮໂລ ສະບາຍດີທຸກຄົນ, ຄລິບວິດີໂອນີ້ຂ້ອຍກໍເມືອບ້ານເນາະ, ດົນໆໄດ້ເມືອເທື່ອໜຶ່ງເນາະ. ທາງກໍເປື້ອນໆ ຊ່ວງນີ້ຝົນຕົກຫຼາຍເນາະ, ຄົນກໍທ່ຽວຫຼາຍ, ເຂົາເຈົ້າໄປລ້ຽງງົວ. ບາງຄົນເຂົາເຈົ້າກໍລ່າມງົວຢູ່ແຄມຫົນທາງເລີຍເນາະ. ເຂົາກໍງາມໆ ວິວງາມໆ, ອາກາດບໍ່ຮ້ອນຫຼາຍມື້ນີ້, ອາກາດອັນດີໆ. ເຂົາທັງຍ່າງທັງຖ່າຍຮູບໄປນຳ, ຊົມວິວໄປນຳ, ອາກາດກໍຍັງບໍ່ຮ້ອນຫຼາຍເນາະ. ແລ້ວເຂົາກໍຕັດພາບວິດີໂອມາຕອນຢູ່ເຮືອນເລີຍເນາະ, ແລ້ວເຂົາກໍມາຫາແບ້ເນາະ. ຍັງບໍ່ໄດ້ເອົາແບ້ອອກເທື່ອ, ມັນຄືຝົນຊິຕົກ ກໍເລີຍຍັງບໍ່ທັນອອກ. ເຂົາກໍມາຫຼິ້ນກັບແບ້ໜ້ອຍໜຶ່ງເນາະ. ເຂົາເບິ່ງແບ້ແລ້ວ ແລ້ວເຂົາກໍມາຫາໝານ້ອຍເນາະ, ໝາຫາກໍເກີດ 3-4 ມື້ເນາະ. ເຂົາກໍມາເບິ່ງ ແລ້ວກໍຖ່າຍໄວ້ພ້ອມ. ແລ້ວເຂົາກໍມາຫຼິ້ນຢູ່ໄຮ່ນາເນາະ, ເຂົາມາເບິ່ງເຂົ້າວ່າງາມບໍ່, ແລ້ວເຂົາກໍຊົມວິວ ແລ້ວກໍຖ່າຍຮູບໄປນຳ. ອາກາດກໍບໍ່ຮ້ອນຫຼາຍເນາະ, ປະມານ 1 ໂມງ 2 ໂມງກໍແດດໜ້ອຍໆ ແຕ່ກໍບໍ່ແດດຫຼາຍ. ແລ້ວເຂົາກໍມາຖ່າຍຮູບກັບນ້ອງໄນກີ້ເນາະ, ນ້ອງກຳລັງໜ້າຮັກແຮງ, ຫາກໍໄດ້ເດືອນປາຍເນາະ. ເຂົາກໍມາຖ່າຍຮູບກັບ ແລ້ວເຂົາກໍມາຖ່າຍຮູບກັບລູກຄູ່ໃຈເນາະ, ດົນໆໄດ້ເຫັນກັນເທື່ອໜຶ່ງ. ນາງຮູ້ຈັກຄວາມແຮງ, ບອກຖ່າຍຮູບກໍຖ່າຍນຳ. ແລ້ວເຂົາກໍຕັດພາບມາຕອນ 4 ໂມງເນາະ, ເຂົາກໍເອົາຫຍ້າມາໃຫ້ແບ້ກິນເນາະ, ເພາະວ່າເຂົາເປັນຄົນກ່ຽວແມ່ກັບເຂົາ ແລ້ວເອົາມາໃຫ້ມັນກິນເນາະ, ເອົາໃຫ້ກິນແຕ່ລະໂຕເລີຍ. ງຳ ງຳ ງຳ.